ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ກໍມາພໍ້ກັບບ່າວພັນຄືເກົ່າເນາະ. ຄລິບນີ້ກໍຢູ່ທົ່ງໄຮ່ທົ່ງນາ ຢູ່ຂ້າງປ່າຂ້າງດອນ. ຄລິບນີ້ກໍຈະມາເວົ້າເຖິງຄລິບນ້ອງຂຽວເນາະ ນ້ອງຂຽວ. ຂຽວນີ້ກໍເປັນຄົນລາວ ແຮງງານລາວ ເຮົາຢູ່ໄປເຮັດງານຢູ່ປະເທດໄທເນາະ ແຕ່ຫຼັງໆນີ້ກໍຢາກເປັນຄຣີເອເຕີ ຢາກໄດ້ເງິນໃນອາກາດວ່າຊັ້ນຊະ. ກະເວົ້າສາລະພັດທີ່ຊິເວົ້າວ່າຊັ້ນຊະ ຈັກເລື່ອງຈິງເລື່ອງບໍ່ຈິງ ຈັກແມ່ນຫຍັງເປັນຫຍັງ ມາລຸມມາຕົວະກັນເລີຍ ຂຽວນີ້ກໍໄດ້ເນາະ. ລ່າສຸດນີ້ກະເວົ້າເຖິງກ່ຽວກັບນາຍົກເນາະ ວ່າຜູ້ໃດມາເປັນນາຍົກ ເຮົາກໍຕ້ອງທຳງານ ທຳງານ ທຳງານວ່າຊັ້ນ. ແມ່ນເນາະ ການທີ່ເຮົາມີນາຍົກ ມີຜູ້ບໍລິຫານປະເທດນີ້ ເຮົາກໍຕ້ອງເຮັດງານຄືເກົ່າແຫຼະ. ແຕ່ທີ່ສຳຄັນນີ້ ເຮົາຕ້ອງມີຜູ້ນຳທີ່ສະຫຼາດ ແລະກະເກັ່ງ ມີຄວາມຮູ້ຄວາມສາມາດທີ່ຈະເຂົ້າມາບໍລິຫານປະເທດເນາະ ຂຽວເນາະ. ເປັນຫຍັງຄືວ່າແນວນັ້ນ? ຄັນເຮົາໄດ້ຜູ້ນຳເກັ່ງ ຜູ້ນຳສະຫຼາດ ມີຄວາມຮູ້ຄວາມສາມາດນີ້ ເພິ່ນບໍລິຫານໄປນີ້ ເພິ່ນອາດຈະເຮັດໃຫ້ເສດຖະກິດບ້ານເມືອງເຮົານີ້ມັນດີນະ ຂຽວ ໃຫ້ມັນດີນີ້ນະ ຂຽວ. ບັດນີ້ເມື່ອເສດຖະກິດບ້ານເມືອງດີນີ້ ຂຽວ ດຽວອ້າຍຈະເວົ້າສູ່ຟັງເດີ ມັນກໍຈະເຮັດໃຫ້ການຄ້າການຂາຍນີ້ມັນດີຂຶ້ນ. ບັດນີ້ເຮົາເຮັດງານເຮັດການຮັບຈ້າງລາຍວັນລາຍເດືອນນີ້ ເພິ່ນກໍສາມາດຈະມີເງິນຈ່າຍເງິນເດືອນເຮົາ ເງິນລາຍວັນເຮົາຫັ້ນນະ ເຮົາອາດຈະໄດ້ເງິນເດືອນເພີ່ມ ຫຼືວ່າເງິນຄ່າແຮງລາຍວັນນີ້ເພີ່ມໄດ້. ນັ້ນຄືຂໍ້ດີຂອງການທີ່ເຂົາເຈົ້າເລືອກນາຍົກ. ເປັນຫຍັງເຂົາເຈົ້າຄືເລືອກກັນຢູ່ໃນໄທຫັ້ນ? ເປັນຫຍັງເຂົາເຈົ້າຄືເລືອກກັນຢູ່ປະເທດທີ່ເຂົາເຈົ້າປະຊາທິປະໄຕຫັ້ນນະ? ເຂົາເຈົ້າຄືເລືອກ ເພາະເຂົາຢາກໄດ້ນາຍົກທີ່ດີ ທີ່ມີຄຸນນະພາບ ແລ້ວມາບໍລິຫານປະເທດ ແລະເຮັດໃຫ້ເສດຖະກິດບ້ານເມືອງເຂົາຫັ້ນດີ. ເຂົາເຈົ້າກໍຈະມີເງິນເດືອນ ເງິນເດືອນດີ ຄ່າແຮງດີ ມັນກໍຈະເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້ານັ້ນດີ. ຂຽວເວົ້າມາກໍມີສ່ວນຖືກວ່າຜູ້ໃດມາເປັນນາຍົກ ເຮົາກໍຕ້ອງທຳງານ ທຳງານ ທຳງານ. ມັນແມ່ນຢູ່ ຂຽວ ເຮົາຕ້ອງທຳງານ ເປັນໄປບໍ່ໄດ້ ຄົນເຮົາຊິບໍ່ທຳງານ. ແຕ່ຄັນເຮົາໄດ້ນາຍົກທີ່ມັນເກັ່ງຫັ້ນເດ ເຮົາກໍສາມາດຈະໄດ້ເງິນເດືອນເພີ່ມ ຄ່າແຮງເພີ່ມ ຊີວິດການເປັນຢູ່ເຮົາກໍຈະດີຂຶ້ນຫັ້ນເດ. ຄົນທຸກຄົນຍາກມັນກໍຈະນ້ອຍລົງຫັ້ນເດ. ຫັ້ນຄືຂໍ້ດີຂອງເຂົາເຈົ້າເລືອກນາຍົກ. ບັດນີ້ກໍຊິມາເວົ້າອີກກໍລະນີໜຶ່ງ ກ່ຽວກັບຂຽວອອກມາເວົ້ານີ້ກໍຄືກັນເນາະ. ບໍ່ວ່າຈະເປັນພີ່ນ້ອງຄົນໄທວ່າຊັ້ນ ໄປຫາເວົ້າກ່ຽວກັບເຂົາເຈົ້າວ່າ ພີ່ນ້ອງຄົນໄທຮຽນຈົບ ມ.7 ຂຶ້ນໄປ ຈຶ່ງສາມາດໄປສອບຕຳຫຼວດໄດ້. ຂຽວ ຂຽວຕັ້ງໃຈຟັງອ້າຍເດີ ຂຽວຕັ້ງສະຕິ. ຂຽວ ປະເທດໄທເຂົາເຈົ້າບໍ່ມີ ມ.7 ຂຽວ ເຂົາເຈົ້າມີແຕ່ ມ.6 ເຂົາເຈົ້າມີແຕ່ ມ.6 ຂຽວ. ນີ້ກໍມາເວົ້າວ່າ ເຂົາເຈົ້າຕ້ອງຈົບ ມ.7 ຂຶ້ນໄປ ຈຶ່ງໄປສອບເຂົ້າຕຳຫຼວດ ສອບເຂົ້າຂ້າລາຊະການໄດ້. ບັດນີ້ກໍອີກໜຶ່ງກໍລະນີ ອີກໜຶ່ງຄລິບທີ່ຂຽວອອກມາເວົ້າເນາະ ກໍຄື ຄົນລາວສາມາດດ່ານາຍົກໄທໄດ້ ເພິ່ນວ່າ ດ່ານາຍົກໄທໄດ້ ແຕ່ເຮົາບໍ່ດ່າ ເພິ່ນວ່າ. ຂຽວ ຂຽວຕັ້ງສະຕິ ຂຽວ. ຄືເຮົາເປັນຄົນລາວ ເຮົາເປັນຄົນຕ່າງດ້າວ ເຮົາເປັນແຮງງານ ເຮົາໄປຂາຍແຮງງານເນາະ ຂຽວ. ເຮົາບໍ່ແມ່ນ ເຮົາໄປແລ້ວ ເຮົາບໍ່ມີສິດຈະໄປເລືອກຕັ້ງ ເລືອກຜູ້ແທນ ເລືອກນາຍົກ ຄືພີ່ນ້ອງຄົນໄທເພິ່ນ. ຂຽວຕັ້ງສະຕິ. ອີກຢ່າງໜຶ່ງ ລະຫວ່າງປະເທດນີ້ ເຂົາເຈົ້າກໍມີສົນທິສັນຍາ ບໍ່ໃຫ້ຫຍຸ້ງກ່ຽວພາຍໃນເຊິ່ງກັນແລະກັນ ລະຫວ່າງປະເທດ ອີ່ຫຍັງປະມານນີ້ນະ ຂຽວ. ຂຽວຕັ້ງສະຕິ. ເຖິງແມ່ນວ່າເພິ່ນຈະມີປະຊາທິປະໄຕ ສາມາດວິພາກວິຈານ ສາມາດຕິຊົມໃນການທຳງານຂອງຜູ້ນຳເພິ່ນ ຂອງຜູ້ແທນເພິ່ນໄດ້ກໍຈິງ ແຕ່ສຳລັບເຮົານີ້ ເຮົາບໍ່ແມ່ນຄົນໄທ ເຮົາບໍ່ແມ່ນປະຊາກອນໄທນີ້ ເຮົາບໍ່ມີສິດ ຂຽວ ເຮົາບໍ່ມີສິດ. ຂຽວຕັ້ງສະຕິກ່ອນ ຈັ່ງອອກມາເວົ້າ ຂຽວ. ເຮົາບໍ່ມີສິດ. ຄັນຂຽວໝັ້ນໃຈວ່າດ່າໄດ້ ຕຳໜິໄດ້ ນາຍົກໄທ ລັດຖະບານໄທ ຂຽວເຮັດໃຫ້ອ້າຍເບິ່ງແດ່ ດ່າໃຫ້ອ້າຍເບິ່ງແດ່ ຂຽວ. ຂຽວເວົ້າຫັ້ນ ໂອ້ຍ ຂຽວເວົ້າໝັ້ນໃຈອີ່ຫຼີວ່າເພິ່ນເປັນປະຊາທິປະໄຕ ຄົນລາວເຮົາກໍສາມາດດ່າໄດ້ວ່າຊັ້ນ. ອຸ້ຍ ດ່າໃຫ້ອ້າຍເບິ່ງອະ ຂຽວ ດ່າໃຫ້ອ້າຍຟັງແດ່ ຢາກຟັງຈັກຄລິບຫັ້ນນາ. ແຕ່ອ້າຍນີ້ຮູ້ຢູ່ແກ່ໃຈວ່າ ເຮົາບໍ່ມີຄວາມສາມາດ ເຮົາບໍ່ສາມາດຈະໄປດ່າໄປຕຳໜິຜູ້ນຳຂອງເພິ່ນໄດ້ຄືກັນ ເພາະເຮົາເປັນຄົນ ບໍ່ແມ່ນພົນລະເມືອງເພິ່ນຫັ້ນນາ. ມັນບໍ່ແມ່ນໜ້າທີ່ຂອງເຮົາ ທີ່ຈະໄປດ່າໄປຕຳໜິຜູ້ນຳຂອງເພິ່ນ ອີ່ຫຍັງປະມານນີ້ນັ້ນ ຂຽວ ຕັ້ງສະຕິ. ບັດນີ້ກໍມາຕໍ່ອີກຄລິບໜຶ່ງເນາະ ທີ່ຂຽວອອກມາເວົ້ານີ້ ເຮົາໄປເຫັນກໍຫຼາຍຄລິບຢູ່ດອກ ຄລິບໃດເຮົາຄິດໄດ້ເຮົາກໍຈະເອົາມາເວົ້າ ກ່ຽວກັບໄປແນະນຳເພິ່ນວ່າ ໃຫ້ເອີ້ນຄົນຂະເໝນ ຄົນກຳປູເຈຍນີ້ ບໍ່ຕ້ອງໄປເອີ້ນເຂົາເຈົ້າຕ່າງດ້າວດອກ ໃຫ້ເອີ້ນຕ່າງດ້າວແຕ່ພະມ້າກັບລາວ ເພິ່ນວ່າ. ຄືຄົນຂະເໝນນີ້ ໃຫ້ໄປເອີ້ນອີ່ຫຍັງທີ່ມັນແຍ່ກວ່ານັ້ນວ່າຊັ້ນ. ອັນນັ້ນກະຂຽວຕັ້ງສະຕິ ຂຽວກໍເຂົ້າໄປຫຍຸ້ງ ເຂົ້າໄປແນະນຳເພິ່ນຄືກັນ ໂຕນັ້ນ ເຂົ້າໄປຫຍຸ້ງເລື່ອງຂອງເພິ່ນ. ອັນນັ້ນມັນເປັນເລື່ອງລະຫວ່າງພີ່ນ້ອງຄົນໄທກັບຄົນຂະເໝນ ຄົນກຳປູເຈຍເຂົາເຈົ້າ. ເຮົາເປັນຄົນລາວນີ້ ເຮົາຢ່າໄປຫຍຸ້ງເລື່ອງການເມືອງ ເລື່ອງການປົກຄອງ ເລື່ອງພາຍໃນຂອງເພິ່ນ ເລື່ອງຄວາມຂັດແຍ່ງອີ່ຫຍັງຂອງເພິ່ນກໍແລ້ວແຕ່ນີ້ ຢ່າໄປຫຍຸ້ງ. ບ່າວພັນນີ້ເຫັນຄົນລາວເຮົານີ້ກໍຫຼາຍຄົນເນາະ ໄປເຮັດງານເຮັດການຢູ່ໄທນີ້ ກໍໄປເກາະກະແສກ່ຽວກັບກະແສທີ່ພີ່ນ້ອງຄົນໄທກັບຄົນຂະເໝນຂັດແຍ່ງກັນຢູ່ນີ້ ກໍໄປເກາະກະແສຕົງນັ້ນ ກໍໄປເຮັດຄລິບເຮັດຫຍັງຕົງນັ້ນ ກໍໄປອີ່ຫຍັງປະມານນີ້. ບ່າວພັນກໍເຊື່ອຢູ່ວ່າພີ່ນ້ອງຄົນໄທນີ້ ສ່ວນໃຫຍ່ເພິ່ນເປັນຄົນສະຫຼາດ ເພິ່ນຮູ້ຢູ່ດອກເຈດຕະນາຂຽວຫັ້ນ ທີ່ເຮັດຄລິບເຮັດຫຍັງລົງໄປ. ບາງຄົນເພິ່ນເຫັນນະ ເພິ່ນກໍຮູ້ວ່າເຈດຕະນາຂຽວນະຕ້ອງການຫຍັງ ຕ້ອງການຫຍັງ. ເງິນໃນອາກາດນີ້ມັນຫອມຫວນເນາະຂຽວເນາະ ອ້າຍກໍເຂົ້າໃຈຢູ່ ເງິນໃນອາກາດນີ້ມັນຫອມຫວນ ວ່າຂຽວຫັ້ນຢາກໄດ້ວ່າຊັ້ນຊະ. ຂຽວນີ້ກໍເວົ້າທຸກສິ່ງທຸກຢ່າງ ຂະໜາດປະເທດຕົວເອງນີ້ ຂຽວກໍຍັງເຄີຍອອກມາເວົ້າດູຖູກດູແຄນມາແລ້ວວ່າ ປະເທດລາວມີອີ່ຫຍັງດີແດ່ ອີ່ຫຍັງປະມານນີ້. ເມື່ອເຈີທົວລົງ ຂຽວກໍຮັບບໍ່ໄດ້ ພໍເຈີທົວລົງນະ ຂຽວກໍຮັບບໍ່ໄດ້ ອອກມາຂໍໂທດກໍຂໍໂທດແບບບໍ່ຈິງໃຈ. ເຫັນບໍ່ລະ? ມາຂໍໂທດກໍຂໍໂທດແບບບໍ່ຈິງໃຈ ກໍຍັງມາຊຽມໃສ່ອີກວ່າ ຄົນລາວເຮົານີ້ໃຈແຄບ ບໍ່ມີນ້ຳໃຈ ເວົ້າສ່ຳໜຶ່ງກໍຜິດ ອີ່ຫຍັງກໍວ່າໄປຈັ່ງຊັ້ນອີກ. ເຫັນບໍ່ລະ? ຄັນເຮົາຕັ້ງໃຈອອກມາຂໍໂທດ ເຮົາກໍຂໍໂທດຢ່າງຈິງໃຈ ເຮົາຜິດໄປແລ້ວ ເຮົາກໍບໍ່ຕ້ອງໄປເວົ້າຫຍັງຫຼາຍໄປກວ່ານັ້ນ. ນັ້ນຄືການທີ່ຂຽວນີ້ເຮັດຄລິບເຮັດຫຍັງອອກມາແຕ່ລະຄລິບແຕ່ລະຫຍັງນີ້ ຄືເຮົາໄປຫຍຸ້ງເລື່ອງຂອງຄົນອື່ນຫຼາຍເກີນໄປ. ບາງເລື່ອງບາງລາວນີ້ກໍເວົ້າຂຶ້ນມາໂດຍທີ່ບໍ່ມີຄວາມຈິງອີ່ຫຍັງປະມານນີ້ນະ. ກ່ອນອື່ນກະບໍ່ມີຫຍັງທີ່ຈະເວົ້າຫຼາຍເນາະ ກະຂໍໃຫ້ຂຽວນັ້ນ ເຂົາເອີ້ນອີ່ຫຍັງ ທຳງານທຳການຢູ່ໃນປະເທດໄທນັ້ນຕະຫຼອດຊີວິດໄປເນາະ. ກະຄື ກະຮູ້ຢູ່ດອກວ່າຂຽວຫັ້ນກະຢາກກັບບ້ານກັບຊ່ອງຢູ່ ແຕ່ກະຊຸມື້ນີ້ກະຄືສ່ວນໂຕນີ້ກະບໍ່ໄດ້ມີບັນຫາອີ່ຫຍັງເນາະ ຢາກກັບກະກັບ ມັນກະເປັນບ້ານຂອງເຈົ້າເນາະ ແຕ່ເຈົ້າຢາກກັບເຈົ້າກະກັບ. ແຕ່ວ່າສຳລັບຄົນອື່ນ ຄົນລາວຄົນອື່ນໆຫັ້ນ ເຮົາກໍບໍ່ຮູ້ວ່າເຂົາເຈົ້າຄິດຈັ່ງໃດກັບຂຽວຫັ້ນນາ. ອັນນີ້ກະຄືສ່ວນໂຕອ້າຍນີ້ ອ້າຍກໍບໍ່ໄດ້ມີບັນຫາອີ່ຫຍັງດອກ ຄືຄົນເຮົາມັນຜິດພາດກັນໄດ້ວ່າຊັ້ນຊະ ມັນຜິດພາດກັນໄດ້ ເພາະວ່າເງິນໃນອາກາດນີ້ມັນຫອມຫວນ ມັນສາມາດຈະເຮັດໃຫ້ຄົນນີ້ເວົ້າໄປໄດ້ທົ່ວທີບທົ່ວແດນວ່າຊັ້ນຊະ ເພື່ອຈະມີຕົວຕົນບົນຊ່ອງທາງອອນລາຍ ບົນເສັ້ນທາງທຳມາຫາກິນ. ບ່າວພັນນີ້ເຫັນນ້ອງຄົນໜຶ່ງຢູ່ເມືອງຄົງນີ້ຄືກັນ ເປັນຜູ້ຍິງ ກໍເວົ້າສາລະພັດຢ່າງຄືກັນ ເພື່ອຈະໄດ້ເງິນໃນອາກາດ. ເມື່ອຊຸມື້ນີ້ນ້ອງຄົນນັ້ນກໍສົມຫວັງ ມີຄອບຄົວຢູ່ປະເທດໄທ ຊຸມື້ນີ້ກຳລັງຕຽມຈະຍ້າຍຄອບຄົວໄປຢູ່ປະເທດໄທ. ອັນນັ້ນກະຍິນດີກັບນ້ອງເຂົາ ນ້ອງເຂົາປະສົບຄວາມສຳເລັດໃນສິ່ງທີ່ນ້ອງເຂົາປາດຖະໜາວ່າຊັ້ນຊະ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະພີ່ນ້ອງ. ຂອບຄຸນຂອບຄຸນສູ່ຜູ້ສູ່ຄົນທີ່ມາຕິດຕາມຮັບຊົມຄລິບບ່າວພັນ. ເປັນຈັ່ງໃດ ສຽງຈັກຈັ່ນຮ້ອງບໍ່ ຮ້ອງສຽງດັງດີບໍ່ພີ່ນ້ອງ? ນີ້ແຫຼະທຳມະຊາດດິບໆຢູ່ເມືອງລາວ ກໍຄືຕົ້ນໄມ້ໃຫຍ່ ນັ່ງຢູ່ໃຕ້ຕົ້ນຮົ່ມໃຫຍ່ ຮົ່ມໝາກແຕ້ເດ້ນີ້ ຮົ່ມໝາກແຕ້ ຮົ່ມໝາກແຕ້ ຫຼືວ່າໝາກຄາ ໝາກຄາມົງ ໝາກຄາແຕ້ນະ ຍັງຫຼາຍຢູ່ແຖວບ້ານບ່າວພັນນີ້. ສຽງຈັກຈັ່ນຮ້ອງ ຝົນຕົກມາສອງສາມງວດແລ້ວກໍ ຕົ້ນໄມ້ໃບຫຍ້າກໍເລີ່ມຂຽວ ທຳມະຊາດກໍເລີ່ມຂຽວແລ້ວພີ່ນ້ອງ. ຂໍ້ດີຂອງການຢູ່ບ້ານຢູ່ຊ່ອງກໍນີ້ແຫຼະ ເຮົາໄດ້ຢູ່ກັບທຳມະຊາດ ໃຊ້ຊີວິດແບບສະໂລໄລຟ໌ ເຮົາຕື່ນຂຶ້ນມາ ບໍ່ຕ້ອງໄປດີ້ນລົນ ບໍ່ຕ້ອງໄປຟ້າວຟັ່ງກັບໜ້າທີ່ການງານມາກເກີນໄປ. ເຮົາຢູ່ແບບພໍຢູ່ພໍກິນ ກໍບໍ່ໄດ້ຮັ່ງບໍ່ໄດ້ມີ ບໍ່ໄດ້ລ່ຳບໍ່ໄດ້ລວຍເນາະ. ເຮົາຢູ່ແບບ ມັນເປັນໂຕຂອງເຈົ້າຂອງເອງຫັ້ນນະພີ່ນ້ອງ ເປັນໂຕຂອງເຈົ້າຂອງເອງ ມັນມີຄວາມສຸກ ມັນກໍສະບາຍໃຈ. ຕື່ນຂຶ້ນມາ ນັ່ງກິນກາແຟໃຈເຢັນໆ ຈັກແກ້ວ ກ່ອນທີ່ເຮົາຈະໄປເຮັດຫັ້ນເຮັດນີ້ ວ່າຊັ້ນຊະ. ມັນຄືບໍ່ມີໃຜມາກົດດັນເຮົາຫັ້ນນະພີ່ນ້ອງ. ເງິນທອງເຮົາຫາໄດ້ສ່ຳໃດ ເຮົາກໍໃຊ້ສ່ຳນັ້ນ ເຮົາບໍ່ຕ້ອງໄປດີ້ນລົນອີ່ຫຍັງມາກມາຍ. ນີ້ຄືການໃຊ້ຊີວິດໃນບັ້ນປາຍຊີວິດຂອງບ່າວພັນເນາະ. ກໍຄືທຸກສິ່ງທຸກຢ່າງນັ້ນຄືບ່າວພັນສ້າງມາແລ້ວ ງານການບ່າວພັນກໍເຄີຍໄປເຮັດມາແລ້ວນັ້ນແຫຼະພີ່ນ້ອງ. ບ່າວພັນຈຶ່ງໄດ້ມານັ່ງເວົ້າຢູ່ຕົງຈຸດນີ້. ສຳລັບຜູ້ໃດຍັງທຳງານທຳການ ບ່າວພັນກະເປັນກຳລັງໃຈໃຫ້ສູ້ໆເນາະ. ຂໍໃຫ້ພີ່ນ້ອງທຸກຄົນປະສົບຄວາມສຳເລັດໃນໜ້າທີ່ການງານຄືເກົ່າເນາະ. ເຮົາກໍບໍ່ໄດ້ວ່າກັນ ຜູ້ໃດມັກແນວໃດກໍເຮັດແນວນັ້ນເນາະ.